ມື້ນີ້ກໍເປັນມື້ໜຶ່ງທີ່ວ່າລົງທຶນເອທີ່ສຸດເນາະ, ຕົ້ນທຶນຂອງເຮົາມື້ນີ້ກໍ 600,000 ກີບ. ກໍມາລອງລຸ້ນໄປນຳດຽວວ່າມັນຊິໄດ້ຕໍ່ເລີເນາະ, ຄັນຂາຍເກີນ 600,000 ເຮົາຈັ່ງໄດ້ກຳໄລ. ອັນນີ້ນີ້ເຮົາໄລ່ໄປໄລ່ມາກໍປະມານ 500,000 ປາຍ ເກືອບ 600,000 ເຮົາກໍເລີຍວ່າໄລ່ຕີກົມໆ 600,000 ເລີຍເນາະ. ບໍ່ເຮັດລາຍລະອຽດສັກເທື່ອເນາະ, ມື້ນີ້ກໍຊິມາລາຍລະອຽດທຸກເກັບທຸກລະອຽດເນາະ, ແບບວ່າເກັບທຸກກີບທຸກພັນທີ່ວ່າມັນລາຍຮັບລາຍຈ່າຍທີ່ວ່າເຂົ້າມາ. ຫຼັງຈາກທີ່ວ່າກັນຈືນຂະໜົມແລ້ວ ແລ້ວເຮົາກໍຊິມາຂາຍຢູ່ຕະຫຼາດຢູ່ຫຼັກ 14 ນີ້ຄືເກົ່າເນາະ, ຝຶກກາຍໄປກາຍມາກໍມາຊື້ຈ່ອຍ. ມື້ນີ້ກໍງຽບເປັນພິເສດເນາະ, ເນື່ອງຈາກວ່າເປັນວັນອາທິດ ເຂົາກໍຂີ້ຄ້ານເລາະເນາະ, ເນື່ອງຈາກວ່າເປັນມື້ພັກຜ່ອນ. ກໍມາຈັດແຈງຂະໜົມເນາະ, ກ່ອນເລີນ້ອຍກໍຊິສອນໄວ້ຕັ້ງເຕີເພື່ອເຂົາເຫັນເນາະ, ຈະເອົາແຕ່ກ່ອນເຕີມາງ່ອຍໄວ້ຕັ້ງເຕັງ. ເຄຍຂະໜົມກໍແລ້ວ ນັ່ງກໍແລ້ວ ບໍ່ມີລູກຄ້າ. ມື້ນີ້ ໂອ້ ເລີຍວ່າເຫງົາຫງອຍປານນີ້ ເລີຍວ່າເລີ່ມຢາກນອນແລ້ວໄດ໋ສູ. ໂອ້ ຢອກນີ້ເສີບໄດ້ ໄດ້ຈົກຢາລົມອອກມາ ລົມສັກປືດສອງປືດ ເພື່ອວ່າໃຫ້ມັນເຊົາຢາກນອນຫັ້ນນະ. ຢອກເລີເທື່ອນີ້ຊິໄດ້ທຶນຄືນຢູ່ບໍ່? ຈະວ່າກຳໄລເລີເນາະ, ຄັນວ່າບໍ່ຂາຍຫຼາຍນີ້ກໍເລີບໍ່ໄດ້ທຶນເອີຍເນາະ ສູເນາະ. ນັ່ງກ້ວຍນອນວ່າເຮປໍລຸກຂຶ້ນມາວ່ານີ້ ຈັກເຮັດເລີເນາະ, ລຸດໆດີດຢູ່ເລີຍເນາະ, ວ່າບໍ່ມີລູກຄ້າມາຊື້ຈ່ອຍ. ເບິ່ງແມ່ຂະໜົມອຶ່ງກໍຍັງຂ້າງກອງໜຶ່ງ. ກໍແຂກວ່າ ເອົາ ມາຊື້ຂະໜົມຈ່ອຍກັນແດ່ ມາຊື້ຂະໜົມຈ່ອຍກັນແດ່ ກໍເປີ ຝ້າເອີຍ ເອຢອງເລີວ່າ ສູຈະເຮີວ່າເທີເລີເນາະ. ຄັນກໍບອກວ່າ ເອີ ຂະໜົມຈ່ອຍແດ່ ຂະໜົມຈ່ອຍແດ່ ເທື່ອນີ້ນ້ອງໜຶ່ງເນາະ ວ່າແນວອື່ນກໍເຮົາແນວວ່າ. ຫຼັງຈາກຜ່ານໄປ 30 ນາທີ ລູກຄ້າກໍເລີ່ມມາແລ້ວເນາະ, ຂະໜົມເຮົາກໍທະຍອຍຂາຍອອກເທື່ອລະ 10 20 ພັນ. ກໍພໍມີຫວັງຢູ່ວ່າຊິໄດ້ຂາຍເນາະ, ເລີເຈົ້ານີ້ກໍເລີ່ມເຫັນຜູ້ຄົນມາຢິບໆຢິບຢັບຢູ່ແລ້ວ. ຂາຍຕໍ່ຫ້ວຍໜຶ່ງ ສິ່ງທີ່ກັນຢ້ານທີ່ສຸດນັ້ນກໍມາລຳຂະມຶມມາເມື່ອລາວ ຟີຟ້ານັ້ນ ຢາກວ່າຟ້າຝົນສະເໝີລາວ ຝ້າເອີຍເນາະ, ຈອບຊິຂາຍຫຼາຍ. ເບິ່ງແມ່ ມັນກໍເລີຍຕຽມໂຕຖ້າເລີຍເນາະ, ເອົາຂະໜົມມາໂຮມໃສ່ນຳດຽວໜ້ອຍໜຶ່ງ ຟ້າຝົນຈະໂລລົງມາ ເຊີເລີປານວາງນ້ຳ ເຊີກໍເລີລ້ຽວລະເນາະ. ກັນກໍເລີຕຽມໂຕເອົາໄວ້ມິດຊິດລາວ ເຈົ້ານີ້ຖ້າຕໍ່ຟ້າຝົນເນາະ. ດີກໍຢ່າຝົນນັ້ນກໍດີທີ່ສຸດເນາະ. ຂາຍໄປຂາຍມາຟ້າກໍບໍ່ຝົນເນາະ, ກໍລໍມິດລາວ ສູກໍຍັງໂຕໜ້ອຍໜຶ່ງລອກ ສູເບິ່ງແມ່. ໂອ້ ຂະໜົມອັນນີ້ກໍບໍ່ເຮມິດສັກແນວ, ຂະໜົມໄຂ່ເຕົ່າຍັງສອງກ້ອນ ກ້ຽວກໍຍັງໃຫ້ຫ້າກ້ອນເນາະ, ແມ່ລາວຫ້າກ້ອນ. ຍັງເຮງຈ້າອຶ່ງກັບຈ້າມົນນີ້ເນີເນາະ, ຍັງອີໄລລາ ສູເບິ່ງແມ່. ຜູ້ຄົນກໍຍັງອີລາລຳ ແຕ່ວ່າບໍ່ມີເຟີອັນຕ້ຽວມາຕະອີມາຊື້ຈ່ອຍຊ້ຳ. ຂາຍໄປຂາຍມາກໍມິດຊະຈ້າໄຂ່ເຕົ່າ ຍັງຂ້າງກ້ຽວນີ້ສອງກ້ອນ ເຮົາກໍຊິໄປເລາະເນາະ, ເນື່ອງຈາກວ່າມັນຄ່ຳມັນຊິມືດ. ໂຮມເຊີນຳດຽວ ລາວກໍເລີໄປຍ່າງເລາະເລີຍເທື່ອນີ້ເນາະ. ຄັນກໍບໍ່ຮູ້ແນວເຮັດ ຄັນກໍຊອກຊື້ຖາມເມີຊຸມແມ່ຄ້າເນາະ, ກໍ ຊື້ຂະໜົມຈ່ອຍບໍ່ ຊື້ຂະໜົມຈ່ອຍບໍ່ ເທົ່ານີ້ແຫຼະເນາະ. ເຂົາກໍວ່າ ຮື ກັນເສຍລາວ ເຂົາບໍ່ຕ້ອງມາເອີ້ນ. ເຂົາກໍບໍ່ໄດ້ວ່ານີ້ວ່າ ເອີ ກິນເຫຼົ້າ ກິນເຫຼົ້າ ເຂົາກໍວ່າບໍ່ຢາກ ບໍ່ຢາກ ເອົາເລີເຂົານັ້ນເອງ. ອັນກໍບໍ່ຮູ້ຄວາມເຂົາເນາະ. ຈັ່ງໃດໄປຈັ່ງໃດມາ ຂ້າງເອັມນີ້ກໍມາຊື້ຈ່ອຍ 5,000 ກີບ ກໍຂອບມົກຂອບໃຈ. ເລາະໄປເລາະມາກໍພໍໄດ້ຂາຍຢູ່ຊ່ວຍ. ເບິ່ງແມ່ ໂອ້ ຍັງເຫຼືອຢູ່ປະມານ 10 ກ້ອນເທື່ອນີ້. ຫຼັງຈາກທີ່ວ່າມິດຮຽບຮ້ອຍແລ້ວ ກັນກໍຂີ່ລົດມາເຮືອນ ຟ້າຝົນເຕັງ ລະຫວ່າງທາງຍັງໄຄ ແຕ່ວ່າມັນຝົນເຈີເຮົາມາ ຄັນຝົນເຈີຂາຍ ເຊີວ່າລ້ຽວ. ເບິ່ງແມ່ ປຽກອອດຍອດປານໝາຕົກນ້ຳ. ໂອ້ ເລີຍວ່າໂຊກດີປານນີ້ເນາະ, ກໍຖືວ່າໂຊກດີແລ້ວ. ຄັນມັນຝົນນັ້ນເຊີເຈີເຮົາຂາຍນັ້ນ ແອ່ງຈິໂຄ ແອ່ງຈິບໍ່ໄດ້ຂາຍ. ກໍໜາວພໍຫຼາງເນາະ ເນື່ອງຈາກວ່າໄລຍະທາງມັນກໍປະມານ 2-3 ຫຼັກນີ້ແຫຼະ. ຟ້າຝົນເຕັງ ເຊີກໍຝົນອີຝົນຫຼາຍເລີຍສູ. ຫຼັງຈາກທີ່ວ່າມາຮອດເຮືອນ ກໍຈະມາເຊັກເບິ່ງຈຳນວນເງິນເນາະ ວ່າມັນຫຼາຍຕໍ່ເລີ ແລ້ວມັນຊິໄດ້ກຳໄລ ຫຼືວ່າຂາດທຶນ. ຄັນຂາຍເມັດຢ່ອງນີ້ກໍຊິມີກຳໄລຢູ່ ບໍ່ໜ້ອຍກໍຫຼາຍເນາະ. ກໍໄວ້ວັນຈົງນັບໄປແລ້ວແຫຼະເນາະ, ເງິນກໍເງິນອື່ນ ເນື່ອງຈາກວ່າຟ້າຝົນເຕັງ ເຊີເຮົາວ່າຊິເຊົາອັນເອົາເງິນເຊີຖົງກໍແຮ່ງຊິອື່ນແຮ່ງກວ່າເກົ່າ ເນື່ອງຈາກວ່າຟ້າຝົນແຕ່ຝົນວ່າສູລົງມາຈະຫຼັງຈະຫຼັງ. ເຮົາກໍໄປຊື້ຂອງກິນຂອງຢາກແຫຼະເນາະ, ແຕ່ວ່າເຮົາກໍຊິໄລ່ເຊີນຳດຽວເລີຍວ່າມັນຫຼາຍຕໍ່ເລີ ເງິນຂອງກິນຂອງຢາກ ຫຼືວ່າເງິນທີ່ວ່າເຂົາໂອນນັ້ນນະເນາະ, ເຮົາກໍຊິໄລ່ເຊີນຳດຽວວ່າມັນຊິຫຼາຍຕໍ່ເລີແທ້. ຫຼັງຈາກທີ່ວ່າກັນນັບແລ້ວກໍໄດ້ຢູ່ 1 ລ້ານກັບ 84 ພັນ ກໍຖືວ່າໄດ້ກຳໄລຢູ່ປະມານ 400,000 ປາຍເນາະ, ກໍຖືວ່າໂອເຄຢູ່ ກໍຍັງໄຄກວ່ານອນຢູ່ລາ. ກໍຂອບມົກຂອບໃຈລູກຄ້າທີ່ວ່າມາຊື້ຈ່ອຍມື້ນີ້ ກໍສ່ຳນີ້ແຫຼະ ໜາວໄປອາບກ່ອນ.